ບົດທີສີ່ຂອງປຶ້ມ Rich Dad's Guide to Investing ເປັນບົດທີ່ປ່ຽນແນວຄິດ mindset ທີ່ສຳຄັນທີ່ສຸດ, ເພາະທ່ານໂຣເບີດເນັ້ນຢ້ຳວ່າ ການລົງທຶນຄືແຜນການ, ບໍ່ແມ່ນສິນຄ້າ. ຫຼາຍຄົນລົ້ມເຫຼວເພາະເອົາແຕ່ຊອກຫາຂອງດີ ແຕ່ບໍ່ມີແຜນທີ່. ນີ້ຄື 10 ບົດຮຽນສຳຄັນຈາກບົດທີສີ່. 10 ບົດຮຽນສຳຄັນຈາກບົດທີສີ່ ການລົງທຶນຄືແຜນການ. ຢ່າຫຼົງທາງກັບສິນຄ້າ. ຄົນສ່ວນຫຼາຍເຂົ້າໃຈຜິດວ່າ ຫຸ້ນ, ອະສັງຫາລິມະຊັບ ຫຼື ຄຳ ຄືການລົງທຶນ, ແຕ່ແທ້ຈິງແລ້ວ ສິ່ງເຫຼົ່ານັ້ນເປັນພຽງຍານພາຫະນະ vehicles. ການລົງທຶນທີ່ແທ້ຈິງຄືແຜນການທີ່ຈະພາທ່ານໄປສູ່ເປົ້າໝາຍ. ກົດ 90/10 ຂອງຄວາມຮັ່ງມີ. ພໍ່ລວຍສັງເກດວ່າ ໃນໂລກການເງິນ 10% ຂອງຄົນທັງໝົດ ເປັນເຈົ້າຂອງເງິນ 90% ຂອງໂລກ. ເຫດຜົນຍ້ອນວ່າຄົນ 10% ນີ້ມີແຜນການທີ່ແຕກຕ່າງຈາກຄົນອື່ນ. ເລີ່ມຕົ້ນຈາກຈຸດຈົບ. ກ່ອນຈະລົງທຶນ, ທ່ານຕ້ອງຮູ້ກ່ອນວ່າທ່ານຢາກໄປໃສ. ຖ້າທ່ານບໍ່ມີເປົ້າໝາຍທີ່ຊັດເຈນ ເຊັ່ນ ຢາກມີລາຍໄດ້ແພສຊີບເດືອນລະ 5,000 ດອນລາພາຍໃນ 10 ປີ, ທ່ານກໍຈະເລືອກຍານພາຫະນະການລົງທຶນທີ່ຖືກຕ້ອງບໍ່ໄດ້. ການລົງທຶນຄືຂະບວນການ. ມັນຄືກັບການເດີນທາງຈາກຈຸດ A ໄປຈຸດ B. ທ່ານຕ້ອງມີຄວາມອົດທົນ ແລະ ເຮັດຕາມຂັ້ນຕອນ. ຄົນທີ່ຢາກລວຍໄວໂດຍບໍ່ມີຂະບວນການ ມັກຈະຈົບລົງດ້ວຍການສູນເສຍ. ຍານພາຫະນະທີ່ແຕກຕ່າງສຳລັບແຜນການທີ່ຕ່າງ. ຖ້າແຜນຂອງທ່ານຄືຄວາມປອດໄພ, ທ່ານອາດຈະເລືອກພັນທະບັດ. ແຕ່ຖ້າແຜນຂອງທ່ານຄືຄວາມຮັ່ງມີມະຫາສານ, ທ່ານອາດຈະຕ້ອງເລືອກການສ້າງທຸລະກິດ. ບໍ່ມີຍານພາຫະນະໃດດີທີ່ສຸດ, ມີແຕ່ອັນໃດທີ່ເໝາະກັບແຜນຂອງທ່ານ. ຄຳສັບທາງການເງິນຄືເຄື່ອງມື. ພໍ່ລວຍບອກວ່າ ຄຳສັບຄືເຄື່ອງມືຂອງສະໝອງ. ຖ້າທ່ານຢາກຮັ່ງມີ, ທ່ານຕ້ອງເຂົ້າໃຈຄຳສັບຂອງຄົນຮັ່ງມີ ເຊັ່ນ ROI, IRR, Capital Gain ແລະ Depreciation. ຖ້າທ່ານບໍ່ຮູ້ຄຳສັບ, ທ່ານກໍບໍ່ເຫັນໂອກາດ. ຂຽນແຜນການຂອງທ່ານອອກມາ. ແຜນການທີ່ຢູ່ໃນຫົວບໍ່ແມ່ນແຜນການ. ທ່ານຕ້ອງຂຽນມັນລົງໃນເຈ້ຍໃຫ້ຊັດເຈນ ເພື່ອເປັນເຄື່ອງເຕືອນໃຈ ແລະ ເປັນເຂັມທິດໃນຍາມທີ່ຕະຫຼາດຜັນຜວນ. ການລົງທຶນບໍ່ແມ່ນເລື່ອງຕື່ນເຕັ້ນ. ພໍ່ລວຍສອນວ່າ ການລົງທຶນທີ່ດີຄວນຈະເປັນເລື່ອງທີ່ໜ້າເບື່ອ. ມັນຄືການເຮັດຕາມລະບົບຊ້ຳໆ. ຖ້າທ່ານລົງທຶນແລ້ວຮູ້ສຶກຕື່ນເຕັ້ນຄືຢູ່ຄາສິໂນ, ສະແດງວ່າທ່ານກຳລັງພະນັນ, ບໍ່ແມ່ນລົງທຶນ. ຊອກຫາທີມງານທີ່ດີ. ນັກລົງທຶນທີ່ເກັ່ງບໍ່ໄດ້ເຮັດວຽກຄົນດຽວ, ເຂົາເຈົ້າມີແຜນການທີ່ຈະໃຊ້ຜູ້ຊ່ຽວຊານ ເຊັ່ນ ນັກບັນຊີ, ທະນາຍຄວາມ ແລະ ທີ່ປຶກສາທາງການເງິນ ເພື່ອຊ່ວຍໃຫ້ແຜນການສຳເລັດ. ເງິນບໍ່ໄດ້ປ່ຽນແປງແຜນການ, ແຕ່ແຜນການຈະດຶງດູດເງິນ. ຄົນສ່ວນຫຼາຍຖ້າໃຫ້ມີເງິນກ່ອນຈຶ່ງຈະວາງແຜນ, ແຕ່ໃນໂລກຂອງພໍ່ລວຍ, ເມື່ອທ່ານມີແຜນການທີ່ດີ, ເງິນຈະໄຫຼເຂົ້າມາຫາເງິນເອງ. ບົດສະຫຼຸບ, ບົດນີ້ສອນໃຫ້ເຮົາຢຸດຖາມວ່າ ຊື້ຫຍັງດີ, ແຕ່ໃຫ້ຖາມວ່າ ແຜນການຂອງຂ້ອຍແມ່ນຫຍັງ?